ໂອເຄ ດຽວເຮົາມາເລີ່ມກັນທີ່ຫົວຂໍ້ທີໜຶ່ງເລີຍທຸກຄົນເນາະ. ບໍ່ເຫັນຈໍກະບອກໄດ້ເດີ ບໍ່ຄ່ອຍສະບາຍນະຊ່ວງນີ້ເນາະ ຝົນຕົກດຸແດ່. ສາເຫດທີ່ສ້າງກຳໄລຈາກການເທຣດບໍ່ໄດ້. ຫຼາຍໆຄົນມັກບໍ່ໄດ້ວາງແຜນກ່ອນທີ່ຈະເຂົ້າໄປເທຣດ. ໜຶ່ງ ອັນນີ້ຈາກປະສົບການເລີຍເດີທຸກຄົນເດີ ອັນນີ້ເວົ້າຕົງໆຈາກໃຈເລີຍ ເພາະວ່າຈາກທີ່ຂ້ອຍໄດ້ເຫັນນະ ຄົນທີ່ເຂົ້າມາເທຣດ ທຸກຄົນທີ່ເຂົ້າມາເທຣດຫັ້ນນະ ຖ້າຫາກວ່າບໍ່ໄດ້ວາງແຜນ ບໍ່ເຫັນໃຜວ່າຈະເຂົ້າມາແລ້ວເຫັນມີກຳໄລ. ຄົນທີ່ເຂົ້າມາເທຣດໄດ໋ ບໍ່ວ່າແຕ່ຈະເທຣດໂບຣກຫຍັງ ເວັບຫຍັງ ອີ່ຫຍັງ ຖ້າຫາກວ່າເຂົ້າມາເທຣດບໍ່ໄດ້ວາງແຜນ ບໍ່ເຄີຍເຫັນວ່າຈະມີກຳໄລ. ມີໃນໄລຍະສັ້ນ ແຕ່ໃນໄລຍະຍາວຈະເສຍແບບເລື້ອຍໆ ເລື້ອຍໆ ເລື້ອຍໆເລີຍ ໃນໄລຍະຍາວ ອັນນີ້ເນາະ. ແລະ ອັນນີ້ຈະເປັນວິທີການແນະນຳຂອງຂ້ອຍເນາະ ວິທີການແນະນຳ ວິທີການວາງແຜນທີ່ວ່າເຮົາຕ້ອງມີທຸກຄົນ. ໜຶ່ງ ຕັ້ງເປົ້າເສຍກ່ອນ ກໍຄືຍົກຕົວຢ່າງງ່າຍໆ ກໍຄືມື້ໜຶ່ງຫັ້ນນະ ເຮົາຈະຕ້ອງຕັ້ງເປົ້າເສຍວ່າ ໃນໄລຍະມື້ໜຶ່ງເຮົາສາມາດເສຍໄດ້ເທົ່າໃດ ແລ້ວເຮົາຈຶ່ງຄ່ອຍຕັ້ງເປົ້າໄດ້ ອັນນີ້ເນາະ. ມີຫຼາຍໆຄົນບໍ່ຍອມຕັ້ງເປົ້າເສຍເຂົ້າມາເທຣດ ກໍຄືເຮົາຕ້ອງທຳຄວາມເຂົ້າໃຈກ່ອນເນາະທຸກຄົນເນາະ ວ່າການເທຣດນະ ມັນມີຄວາມສ່ຽງ ຈະໃຫ້ມັນໄດ້ທຸກມື້ມັນເປັນໄປບໍ່ໄດ້. ມັນຕ້ອງມີມື້ທີ່ວ່າເສຍຢູ່ແລ້ວ ແລະ ມື້ທີ່ວ່າມັນເສຍນະ ເຮົາຈະຕັ້ງເປົ້າເສຍ ມັນຈະເສຍໄດ້ເທົ່າໃດ ເຮົາຍອມຮັບຄວາມສ່ຽງໄດ້ເທົ່າໃດ ເຮົາສາມາດເສຍໄດ້ເທົ່າໃດ ເສຍໄດ້ 10 ຫຼຽນບໍ 20 ຫຼຽນ 30 ຫຼຽນ 50 ຫຼຽນບໍ ຕໍ່ມື້ໜຶ່ງ ເຮົາຍອມຮັບຄວາມສ່ຽງໄດ້ເທົ່າໃດຕໍ່ໜຶ່ງມື້ລະ ອັນນີ້ເນາະ. ອັນນີ້ເຊື່ອວ່າຫຼາຍໆຄົນບໍ່ໄດ້ຕັ້ງໃນຫົວຂໍ້ຕົວນີ້ເນາະ. ຄົນໃດທີ່ວ່າຍັງບໍ່ທັນໄດ້ຕັ້ງກະໄປຕັ້ງເນາະ ຕັ້ງເປົ້າໄດ້ ແລ້ວກະເປົ້າເສຍ. ແຕ່ແນະນຳໃຫ້ຕັ້ງເປົ້າເສຍກ່ອນເຖິງຈະຕັ້ງເປົ້າໄດ້ເນາະ ເພາະວ່າເປົ້າເສຍນີ້ຫຼາຍໆຄົນ ສົມມຸດໄໝ ຖ້າມື້ໜຶ່ງນີ້ເຮົາເຕີມເຂົ້າໄປປະມານຈັກ 10 ຫຼຽນ ເຮົາໄປເທຣດໄປເທຣດມາມັນໝົດ ຫົວຮ້ອນ all in ແລ້ວລ້າງພອດໄປ ບໍ່ໄດ້ຕັ້ງເປົ້າເສຍອີກບາດນີ້. ແລ້ວກະບາດນີ້ຫົວຮ້ອນເດ້ ບໍ່ໄດ້ຕັ້ງເປົ້າເສຍ ບໍ່ໄດ້ຕັ້ງເປົ້າເນາະ ຫົວຮ້ອນເປັນຈັ່ງໃດລະ ເຕີມເຂົ້າມາອີກຈັກ 20 ຫຼຽນ ເທຣດໄປເທຣດມາເສຍອີກເປັນ 30 ງັບ ໂອ້ ຕອນນີ້ຕິດລົບ 30 ຕ້ອງເຕີມອີກ 30 ມາ all in ນະ ຈະໄດ້ກຳໄລ ງັບ ເຕີມອີກ 30 ເສຍຄືເກົ່າ ເອົາໄປເອົາມາຕິດລົບຮອດ 60 ຫຼຽນ ອັນນີ້ເນາະ. ເພາະວ່າຈາກປະສົບການເຫັນຫຼາຍໆຄົນມັກເປັນແນວນີ້ເນາະ. ໜຶ່ງ ຫຼັກໆກໍຄືຈະຕ້ອງຕັ້ງເປົ້າໄດ້ ແລ້ວກໍເປົ້າເສຍ. ສຳລັບການຕັ້ງເປົ້າເສຍນີ້ກະ ຖ້າຄົນທີ່ບໍ່ມີທຶນເນາະ ກະໃຫ້ຕັ້ງປະມານຈັກ ຖ້າມີທຶນປະມານຈັກ 20 ຫຼຽນ ກະຕັ້ງໃຫ້ມັນເສຍປະມານຈັກ 5 ເປີເຊັນ. ຖ້າມັນເສຍປະມານຈັກ 10 ຫຼຽນ ແລ້ວກະແນະນຳໃຫ້ຢຸດເລີຍກະໄດ້ຕໍ່ມື້ໜຶ່ງ. ຖ້າຫາກວ່າເປັນມືໃໝ່ກະ ວິທີການເດີນເງິນກະລອງເດີນແບບໜຶ່ງໆ ເພື່ອເກັບກຳເອົາປະສົບການເນາະ. ເປົ້າເສຍກະສຳຄັນຫຼາຍທຸກຄົນ. ເປົ້າໄດ້ກະບໍ່ຄວນທີ່ວ່າຈະຕັ້ງຫຼາຍ ຖ້າຫາກວ່າເຮົາມີທຶນທີ່ບໍ່ຫຼາຍເນາະ. ເພາະວ່າເຫັນຫຼາຍໆຄົນເຂົ້າມາເທຣດນີ້ມີກຳໄລເນາະ ແຕ່ວ່າບໍ່ໄດ້ຕັ້ງເປົ້າໄດ້. ສົມມຸດເນາະ ມີທຶນປະມານ 10 ຫຼຽນ ເທຣດຮອດປະມານ 10 ຫຼຽນແລ້ວ ຫຼືວ່າເທຣດຮອດ 5 ຫຼຽນແລ້ວ ບໍ່ຢຸດ. ຖ້າຫາກວ່າເຮົາເທຣດຮອດ 5 ຫຼຽນ ເຮົາກຳໄລຈັກເປີເຊັນ? ເຮົາມີທຶນ 10 ແນ່ນອນເຮົາຈະກຳໄລຢູ່ປະມານ 50 ເປີເຊັນ 50 ເປີເຊັນຂອງຕົ້ນທຶນແລ້ວ. ຖ້າຫາກວ່າມີທຶນ 10 ເທຣດຮອດ 10 ລະ ກຳໄລ 100 ເປີເຊັນ. ຖ້າຫາກມີທຶນ 10 ເທຣດຮອດ 20 ລະ ກຳໄລ 200 ເປີເຊັນ. ອັນນີ້ອາຈານເຊື່ອວ່າຫຼາຍໆຄົນເຄີຍເທຣດຮອດແນ່ນອນ ທຶນ 10 ຫຼຽນ ເທຣດໄປຮອດ 20 ຫຼຽນ. ອັນນີ້ເຊື່ອເລີຍ ກຳໄລ 20 ຫຼຽນ ທຶນ 10 ແລະບໍ່ຍອມຖອນ ບໍ່ຍອມຢຸດອີກ. ຍັງມີຄວາມໂລບ ຍັງມີຄວາມຄິດຢູ່ໃນໃຈວ່າ ຢາກຈະໄປຕໍ່ອີກຈັກໜ້ອຍໜຶ່ງນະ ຈັ່ງຄ່ອຍຢຸດ ຈັ່ງຄ່ອຍຖອນ. ເອົາໄປເອົາມາ ເທຣດໄປເທຣດມາ ຈັກໜ້ອຍເສຍໄມ້ນີ້ ຄູນເງິນຂຶ້ນ ເສຍອີກໄມ້ ຄູນເງິນຂຶ້ນ ງັບ ເບິດ ລ້າງພອດ. ອັນນີ້ເນາະ ຈາກປະສົບການຂອງຂ້ອຍພ້ອມໄດ໋ນີ້. ໂອເຄ ອັນນີ້ຈະເປັນຫົວຂໍ້ທີໜຶ່ງເນາະທຸກຄົນເນາະ. ຫົວຂໍ້ທີໜຶ່ງ ວິທີການຕັ້ງເປົ້າໄດ້ ແລ້ວກະເປົ້າເສຍ. ຫຼາຍໆຄົນບໍ່ໄດ້ຕັ້ງເປົ້າເນາະ. ວາງແຜນດີໆ ວາງແຜນລະອຽດ ແລ້ວກະໄປຕັ້ງເປົ້າ. ສອງ ວາງແຜນວິທີການເດີນເງິນ ຫຼືວ່າວິທີການບໍລິຫານທຶນ. ອັນນີ້ເນາະ ຄືມີຫຼາຍໆຄົນກໍຍັງຂາດໂຕນີ້ຄືກັນ. ມີຄົນເກືອບປະມານ 7 ເຖິງ 80 ເປີເຊັນນະ ບໍ່ໄດ້ວາງແຜນການເດີນເງິນຊ້ຳ. ອັນນີ້ເນາະ ຈາກປະສົບການ ແລ້ວກະຈາກຄົນທີ່ເຂົ້າມາເທຣດ ຈາກອັນນີ້ສັງເກດ ບໍ່ໄດ້ວາງແຜນວິທີການບໍລິຫານເງິນ. ວິທີການບໍລິຫານເງິນ ຫຼືວ່າວິທີການເດີນເງິນ ຂ້ອຍກໍມີຄືກັນເນາະທຸກຄົນເນາະ ວິທີການເດີນເງິນ. ເພາະວ່າຂ້ອຍກະໄດ້ເຮັດຄລິບໂປສເຕີສອນຄືກັນ ເຮັດໂປສເຕີຄືກັນວ່າ ເຮົາມີທຶນ 10 ຫຼຽນ ເຮົາຈະເດີນຈັ່ງໃດ, ມີທຶນ 20 ຫຼຽນ ເຮົາຈະເດີນຈັ່ງໃດ. ອັນນີ້ກະຕັດໂປສເຕີໃຫ້ຢູ່ ນີ້ ດຽວຈະເອົາໃຫ້ເບິ່ງ. ຖ້າຫາກວ່າເຮົາເດີນແບບນີ້ນີ້ ໂອກາດທີ່ວ່າຈະສ້າງກຳໄລໄດ້ມີຫຼາຍທຸກຄົນ. ຖ້າຫາກວ່າເຮົາມີທຶນປະມານ 10 ວິທີການເດີນເງິນກະເດີນ 1.1 ທຶນ 17 ເນາະ 1.1 2.2 4.3 8. ທີ່ຈິງມັນຈະກາຍ 8 ແຫຼະ ມັນຈະຕົກຢູ່ປະມານ 8 ຈ້ຳນີ້ແຫຼະ ແຕ່ວ່າດຽວຈະໃສ່ເປັນ 8 ເລີຍ. ນີ້ເຫັນບໍ່? ອັນນີ້ເປັນວິທີການເດີນເງິນ ຫຼື ວິທີການບໍລິຫານທຶນ. ຫຼາຍໆຄົນມອງຂ້າມຫົວຂໍ້ຕົວນີ້ໄປເນາະ, ອັນນີ້ຂ້ອຍເຊື່ອເລີຍ ເພາະວ່າການເດີນເງິນເປັນສິ່ງທີ່ວ່າສຳຄັນຫຼາຍ. ແຕ່ລະຄົນເທຣດ ອັນນີ້ຂ້ອຍເຊື່ອເລີຍວ່າຫຼາຍໆຄົນບໍ່ມີໃຜດອກທີ່ວ່າຈະເທຣດແບບໃຫ້ມັນວິນຕິດໆໄປເລື້ອຍໆ ທຸກມື້ທຸກມື້ ແນ່ນອນມັນບໍ່ມີ. ແລ້ວວິທີການແກ້ໄຂເດ ນີ້ເລີຍ ວິທີການເດີນເງິນ. ເຮົາຕ້ອງມາຮຽນສຶກສາວິທີການເດີນເງິນກ່ອນທຸກຄົນ. ການເດີນເງິນເປັນສິ່ງທີ່ວ່າສຳຄັນຫຼາຍ. ຖ້າຫາກວ່າເຮົາເດີນເງິນເປັນ ເຮົາມີທຶນປະມານ 18 ເຮົາເດີນເງິນເປັນ ເຮົາບໍ່ເສຍເຖິງປະມານສີ່ໄມ້ຕິດ ເຮົາມີກຳໄລແນ່ນອນ 100%. ອັນນີ້ກ້າກາຣັນຕີ. ຖ້າຫາກບໍ່ເສຍເຖິງສີ່ໄມ້ຕິດເດ້. ອັນນີ້ຄືວິທີການບໍລິຫານທຶນ ຫຼື ວິທີການເດີນເງິນ. ແຕ່ລະຄົນຕ້ອງໄປສຶກສາເພີ່ມເຕີມລະ ຄິດວ່ານະ. ຖ້າຫາກວ່າຢາກສ້າງລາຍຮັບຈາກການເທຣດເດ້ ເພາະວ່າມັນມີໄດ້ມີເສຍເດ້ ຖ້າໃຫ້ມັນໄດ້ທຸກມື້ມັນເປັນໄປບໍ່ໄດ້. ແລ້ວຄົນເກືອບ 90% ຫົວຂໍ້ທີສາມນີ້ ເກືອບ 90% ເສຍຍ້ອນຄວາມໂລບ. ຖ້າຫາກວ່າເຮົາໄດ້ຕັ້ງເປົ້າໄດ້ເປົ້າເສຍແລ້ວ, ອີກຢ່າງໜຶ່ງກໍຄືຄວາມໂລບຂອງຕົວເຮົາເອງທຸກຄົນ. ອີກຢ່າງໜຶ່ງເນາະ ຈະເປັນຄວາມໂລບຂອງຕົວເຮົາເອງ. ເພາະຫຼາຍໆຄົນມີຢູ່ເປົ້າໝາຍ ແຕ່ວ່າເທຣດຮອດເປົ້າແລ້ວບໍ່ຢຸດ. ເພາະວ່າຫຍັງ? ເພາະວ່າມີຄວາມໂລບຢູ່ໃນຕົວ. ແລ້ວເຂົາເຈົ້າມາຖາມອາຈານວ່າ ອາຈານ ເຮົາຈະມີວິທີການແກ້ໄຂຈັ່ງໃດກັບຄວາມໂລບ? ອາຈານກໍແນະນຳໄປ ຄືຫົວຂໍ້ທີໜຶ່ງເລີຍ ຕັ້ງເປົ້າໄດ້ເປົ້າເສຍ ແລ້ວປະຕິບັດຕາມ. ອັນນີ້ເນາະ ຄ່ອຍໆເຮັດ ຄ່ອຍໆຝຶກໄປ. ສະບາຍດີອາຈານ. ໂດຍ ສະບາຍດີ ສະບາຍດີ ອາຈານ. ຂໍເລື່ອນກັບມື້ກີ້ໄດ້ບໍ່ ທີ່ແຄປຕົວນະ ການເດີນເງິນມື້ກີ້ນີ້? ອໍ ໄດ້ເນາະ ໄດ້ເນາະ. ໂອເຄ ເອົາເລື່ອນຜ່ານໄດ້ເລີຍອາຈານ ຂອບໃຈຫຼາຍ. ໂອເຄ ອັນນີ້ຈະເປັນບົດຮຽນເນາະ ອັນນີ້ເປັນບົດຮຽນບົດສອນ. ຫຼັກໆກໍຄືບໍ່ຕ້ອງໂລບເນາະທຸກຄົນເນາະ. ມີຫຼາຍໆຄົນເຂົ້າມາເທຣດແລ້ວຫວັງລວຍພາຍໃນມື້ດຽວ. ບໍ່ຕ້ອງໄປຫວັງ, ເຮົາຕ້ອງເບິ່ງໃນໄລຍະຍາວທຸກຄົນ ຖ້າຫາກວ່າບໍ່ຢາກຈະເສຍຫຼາຍ. ເພາະວ່າການເທຣດມັນຕ້ອງໃຊ້ທັງປະສົບການ, ໃຊ້ຫຼາຍໆຢ່າງບວກກັນມັນເຖິງຈະໄດ້. ການເທຣດມັນບໍ່ໄດ້ສະບາຍໃດ໋ທຸກຄົນ, ມັນກົດດັນໃດ໋ບາງຄັ້ງນີ້. ບາງຄັ້ງເຮົາເສຍສາມໄມ້ແລ້ວເຮົາຍັງມີຄວາມຄິດຢູ່ໃນໃຈຈະໄປຕໍ່ຫຼືບໍ່. ຖ້າໄປຕໍ່ກະຢ້ານເສຍ, ບໍ່ໄປກະເສຍດາຍທຶນອີກ. ຫຼັກໆກໍຄືຕ້ອງມີວິໄນທຸກຄົນ. ເຮົາວາງແຜນຈັ່ງໃດ ເຮົາກໍເທຣດຕາມແຜນ, ເພາະວ່າແຜນທີ່ວ່າເຮົາວາງເອົາໄວ້ ມັນມີອັດຕາທີ່ວ່າຈະຊະນະສູງແລ້ວເດ້. ຖ້າຫາກວ່າເຮົາໄດ້ວາງແຜນ ເຮົາເທຣດຕາມແຜນໂລດ, ບໍ່ຕ້ອງໄປສວນແຜນອີກ. ອັນນີ້ເນາະ ແນະນຳຕົງໆ ເທຣດຕາມແຜນທີ່ວ່າເຮົາໄດ້ວາງໄວ້. ຄົນໃດບໍ່ໄດ້ວາງແຜນກ່ອນເຂົ້າໄປເທຣດ ກະໄປວາງແຜນ, ວາງແຜນໃຫ້ລະອຽດເນາະທຸກຄົນເນາະ. ການວາງແຜນເປັນສິ່ງທີ່ສຳຄັນຫຼາຍ. ຄ່ອຍໆເທຣດໄປ ຝຶກໄປ. ບາງຄົນເຂົ້າມາເດືອນແລກກະເຕີມເຂົ້າມາ 10 ຫຼຽນ all in, 20 ຫຼຽນ all in. ບາງຄົນເຂົ້າມາ 2-3 ເດືອນກະອອກໄປ ເພາະວ່າເສຍຕິດລົບ. ບາງຄົນເຂົ້າມາເກືອບປີກະເທຣດເສຍຫຼາຍ ກະບໍ່ສູ້ຕໍ່ ແລ້ວກະອອກໄປເນາະ. ອັນນີ້ເຫັນຫຼາຍຄົນຄືກັນ ມາຮອດຈຸດນີ້ແລ້ວກະທໍ້ ແລ້ວກະອອກໄປ. ກ່ອນທີ່ອາຈານຈະມາຮອດຈຸດນີ້ໄດ້ ກໍຖືວ່າເຈັບໜັກເຈັບເຕີບຫຼາຍຢູ່ທຸກຄົນເນາະ. ກ່ອນທີ່ຈະມາຮອດຈຸດນີ້ໄດ້ເນາະ ຖືວ່າ ໂອ້ ບໍ່ແມ່ນງ່າຍເນາະທຸກຄົນເນາະ. ແລ້ວກໍຫົວຂໍ້ທີສີ່ເນາະທຸກຄົນເນາະ, ຫົວຂໍ້ທີສີ່ ລົງທຶນໄວເກີນໄປ ບໍ່ຍອມສຶກສາເນາະ. ອັນນີ້ເປັນມືໃໝ່ເລີຍ, ຄົນທີ່ວ່າເຂົ້າມາສຶກສາ ຫຼືວ່າເຂົ້າມາແບບບໍ່ຍອມສຶກສາເລີຍ, ແບບເຕີມເງິນເຂົ້າເທຣດຢ່າງດຽວ, ບໍ່ຍອມຫາເທັກນິກ, ບໍ່ຍອມເຂົ້າໄປຮຽນນຳອາຈານຢູ່ໃນມີດຕິ້ງອີກ, ເຂົ້າມາແລ້ວກໍເຕີມເທຣດຢ່າງດຽວ, ບໍ່ຍອມສຶກສາ. ພອດຕິດລົບ ແລ້ວກໍອອກໄປ ອອກໄປດົນໆ ເລີ່ມທີ່ວ່າໂຕເງິນທີ່ວ່າເຄີຍຕິດລົບຫັ້ນນະ ມັນເລີ່ມຈາງຫາຍແລ້ວເດ້. ມັນເລີ່ມທີ່ວ່າຈະບໍ່ມີຄວາມແຄ້ນລະ ເອີ້ນງ່າຍໆ ແລ້ວກະມີເງິນອີກ ບາດນີ້ເຕີມເຂົ້າມາອີກ ບໍ່ຍອມສຶກສາອີກ. ບາງຄົນອາຈານຖາມ ເອົາ ເປັນຫຍັງຄືບໍ່ເຂົ້າມາສຶກສາ? ບໍ່ມີເງິນອາຈານ ຖ້ານ້ອງມີເງິນນ້ອງຈັ່ງຄ່ອຍສຶກສາ. ອາຈານກໍຢາກຫົວ ອັນນີ້ເນາະ ເພາະວ່າມີຫຼາຍຄົນໄດ໋ເປັນແບບນີ້ເນາະ ບໍ່ຍອມສຶກສາ ບອກວ່າຕອນນີ້ບໍ່ມີເງິນ ຍັງບໍ່ຢາກສຶກສາ ດຽວຖ້າມີເງິນກ່ອນແລ້ວຈັ່ງຄ່ອຍສຶກສາ. ອາຈານກໍແນະນຳໄປວ່າ ໃຫ້ສຶກສາຕັ້ງແຕ່ຕອນນີ້ໄປໂລດ ເພາະວ່າຕອນທີ່ອາຈານເຂົ້າມາໃນວົງການ ອາຈານກໍບໍ່ໄດ້ມີເງິນ ບໍ່ໄດ້ມີຫຍັງ ກໍສຶກສາໄປເລື້ອຍໆ ສຶກສາໄປ ຈົນເລີ່ມມີຄວາມຮູ້ແລ້ວ ຈັ່ງຄ່ອຍມາລົງທຶນກັບອັນນີ້ ຈັ່ງຄ່ອຍລົງຕົວຈິງ. ເພາະວ່າມີຫຼາຍໆຄົນເຂົ້າມາບໍ່ຍອມສຶກສາ. ແນະນຳເນາະວ່າໃຫ້ໄປຫາເທັກນິກໃດເທັກນິກໜຶ່ງທີ່ວ່າຄິດວ່າດີ ເໝາະກັບຕົວເອງ ແລ້ວກະປັບໃຊ້ໃຫ້ຊຳນານເນາະທຸກຄົນເນາະ. ບໍ່ຟ້າວລົງທຶນໄວເກີນໄປ ສຶກສາໃຫ້ລະອຽດກ່ອນ. ບໍ່ວ່າແຕ່ທຸກຄົນຈະລົງທຶນກັບອີ່ຫຍັງກໍຕາມແຕ່ເນາະ ບໍ່ແມ່ນແຕ່ BX Trade ດອກ ມັນມີຫຼາຍຢ່າງຫຼາຍສິ່ງການລົງທຶນ. ເຮົາຈະຕ້ອງສຶກສາໃຫ້ດີໆກ່ອນ ແລ້ວຈຶ່ງຄ່ອຍລົງຕົວຈິງເນາະ ບໍ່ຟ້າວລົງທຶນໄວເກີນ. ແລ້ວກະຫົວຂໍ້ທີສອງເນາະ ມືໃໝ່ຄວນເລີ່ມຈາກຫຍັງກ່ອນ? ອັນນີ້ຈະຄ້າຍຄືກັນກັບຕົວເມື່ອກີ້ເລີຍ ອັນນີ້ເນາະ ມືໃໝ່ຄວນເລີ່ມຈາກຫຍັງກ່ອນ? ສຳລັບມືໃໝ່ເລີຍ ໜຶ່ງ ຫາເທັກນິກໃດເທັກນິກໜຶ່ງທີ່ເໝາະກັບຕົວເອງ ແລ້ວປັບໃຊ້ໃຫ້ຊຳນານ. ສອງ ຝຶກບັນຊີເດໂມ ເອົາງົບນ້ອຍບໍ່ເກີນ 30 ແລ້ວຮຽນວິທີການບໍລິຫານທຶນ, ວິທີການເດີນເງິນ, ເຂົ້າມີດຕິ້ງນຳອາຈານມື້ລະສອງມີດຕິ້ງ, ສຶກສາ ແລະ ຕັ້ງຄຳຖາມໃຫ້ຕົວເອງ. ເວລາທີ່ອາຈານສອນ ຖ້າບໍ່ເຂົ້າໃຈ ແນະນຳໃຫ້ເປີດໄມຖາມ. ມືໃໝ່ບໍ່ແນະນຳໃຫ້ຟ້າວເຕີມ ເພາະວ່າຍັງບໍ່ມີເທັກນິກ. ບາງຄົນເປັນມືໃໝ່ ເທຣດມີກຳໄລແລ້ວ ກໍບໍ່ຮູ້ວ່າຈະຖອນຈັ່ງໃດຊ້ຳ. ອັນນີ້ມີຫຼາຍຄົນເລີຍ ເຂົ້າມາເທຣດເຕີມມີກຳໄລ ມີແບບຄົນທີ່ເຂົ້າມາແບບຕອນແລກໆ ເຂົາເຈົ້າເຂົ້າມາ ເຂົາເຈົ້າບໍ່ໄດ້ສຶກສາຫຼາຍແມ່ນບໍ່? ເຂົາເຈົ້າສຶກສາແຕ່ເທັກນິກດຽວ ເຂົາເຈົ້າເອົາໄປປັບໃຊ້ ແລ້ວມັນບໍ່ໄດ້ຕຳກັນກັບອີ່ຫຍັງເດ້. ເຂົາເຈົ້າສຶກສາສະເພາະແຕ່ເທຣນຂາຂຶ້ນກົດຊື້ຢ່າງດຽວ ເທຣນຂາລົງກົດຂາຍຢ່າງດຽວ. ເຂົາເຈົ້າເທຣດມີກຳໄລ ບາດນີ້ເຂົາເຈົ້າເທຣດມີຫຼາຍ ແລ້ວເຂົາເຈົ້າບໍ່ຮູ້ຈະຖອນ. ອັນນີ້ມີຫຼາຍຄົນໃດ໋ ຕົວນີ້ນີ້ ເຂົາເຈົ້າປັ້ນຈາກງົບ 5 ຫຼຽນໄປຫາ 20 30 40 ກໍມີ ຫຼາຍເຕີບຄົນແບບນີ້. ເຂົາເຈົ້າໃຊ້ເທັກນິກດຽວໃດ໋ ເຂົາເຈົ້າເທຣດ ແລ້ວເຂົາເຈົ້າບໍ່ໄດ້ຕື່ນເຕັ້ນອີກ. ມັນບໍ່ຄືຕອນທີ່ເຮົາເຂົ້າມາດົນ ເຮົາເຂົ້າມາດົນ ເຮົາມີປະສົບການ ເຮົາເຈັບ ເຈັບໜັກເດ້ ແລ້ວເຮົາສຶກສາມາຫຼາຍອີກ. ເຮົາຢາກຈະກົດຊື້ ແຕ່ວ່າຖ້າຫາກວ່າເອົາຕາມບົດຮຽນຕົວນັ້ນ ມັນພັດ ໂອ້ ມັນພັດອອກຂາຍນະ ມັນຕຳກັນ. ບາດນີ້ເຮົາເລີຍວິເຄາະບໍ່ໄດ້. ອັນນີ້ກໍເລີຍຢາກແນະນຳໃຫ້ທຸກຄົນສຶກສາ ແຕ່ວ່າເຮົາຕ້ອງສຶກສາແລ້ວກໍປັບໃຊ້ໃຫ້ເປັນ. ແຕ່ຖ້າປັບໃຊ້ບໍ່ເປັນ ມັນຈະຕຳກັນ ແລ້ວກໍບໍ່ກ້າອອກອໍເດີ. ວິເຄາະແບບນີ້ມັນກໍຈະເປັນແບບນີ້ ວິເຄາະແບບນີ້ກໍຈະເປັນແບບນີ້. ບາງຄັ້ງວິເຄາະໄດ້ກໍບໍ່ກ້າອອກ. ອັນນີ້ເນາະ ມີຫຼາຍຄົນມັກເປັນແບບນີ້. ສຳລັບມືໃໝ່ນີ້ແນະນຳໃຫ້ໄປສຶກສາ. ຮະ? ຂໍຖາມເດ້ ສົມມຸດວ່າອັນນັ້ນ ເຮົາສະຫຼັດ ອັນນັ້ນ ເຮົາ ຖາມຄືນໄດ້ບໍ່? ບໍ່ໄດ້ຍິນສຽງ. ອັນນ່າ ສົມມຸດວ່າເຮົາໃສ່ລະຫັດທີ່ມັນ ເຮົາລືມຊີ້ນະ ເຮົາແກ້ໄຂໄດ້ບໍ່? ລະຫັດຫຍັງ? ລະຫັດຖອນເງິນ ລະຫັດຖອນອັນນັ້ນນະ ລະຫັດຈະຖອນເງິນອອກມານະ. ແມ່ນໆ ຄວາມໝາຍຂອງນ້ອງແບບໃດ? ອັນນີ້ໄດ້ຍິນແຕ່ວ່າ ຖ້າຫາກວ່າເຮົາເຂົ້າມາສຶກສາໃຊ້ລະຫັດຖອນເງິນ ນ້ອງຈະຖອນເງິນບໍ່? ຄວາມໝາຍນ້ອງເລີຍຈັ່ງໃດ? ແມ່ນໆ ຈະຖອນເງິນແລ້ວ ລະຫັດ ເຮົາລືມລະຫັດ. ອໍ ຕົວນີ້ບໍ? ຕົວນີ້ເຮົາສາມາດແຈ້ງຊັບພອດໄດ້ເນາະທຸກຄົນເນາະ. ບັນຫາຕົວນີ້ເຮົາສາມາດແຈ້ງຊັບພອດໄດ້. ແຈ້ງຊັບພອດເປັນລະບໍ່? ບໍ່. ອາຈານມີຄລິບສອນຢູ່ເນາະ ຢູ່ໃນຢູທູບເນາະ ວິທີການແຈ້ງຊັບພອດ ວິທີການທັກຫາຊັບພອດ ວິທີການແຈ້ງຊັບພອດວ່າລືມລະຫັດ 2FA ລືມລະຫັດອີເມວ ລືມລະຫັດອີເມວ ອາຈານກໍເຮັດຄລິບສອນຄືກັນວ່າເຮົາຈະກູ້ຄືນຈັ່ງໃດ ແລ້ວກະວິທີການແກ້ໄຂລະຫັດ ລືມລະຫັດທຸລະກຳກະມີຄືກັນ. ແຈ້ງຊັບພອດເນາະ. ນ້ອງມີເຟສອາຈານບໍ່? ໃຫ້ນ້ອງທັກມາ ດຽວຈະສົ່ງຄລິບໃຫ້ກໍໄດ້. ບໍ່ມີ ບໍ່ມີເຟສອາຈານ ຄືວ່ານັ້ນແຫຼະ. LESK ເນາະ LESK ທັກມາເລີຍເດີ ສີ່ໂຕເນາະ LESK ເນາະ. ແລ້ວກະມືໃໝ່ເນາະທຸກຄົນເນາະ ມືໃໝ່ LE ດຽວອາຈານພິມໃຫ້ຢູ່ໃນໃຕ້ຄອມເມັນເດີ ດຽວອາຈານພິມໃຫ້ ໂອເຄເນາະ LEXK SK ເນາະ ດຽວອາຈານພິມໃຫ້ໃຕ້ຄອມເມັນເດີ. ໂດຍ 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 ໂອເຄ ເພາະວ່າມັນຈະລົບກວນຄົນອື່ນເນາະ. ແລ້ວກະມືໃໝ່ນີ້ແນະນຳໃຫ້ໄປສຶກສາທາງຢູທູບພ້ອມນະທຸກຄົນເນາະ ພະຍາຍາມເບິ່ງຄລິບ ຄລິບການວິເຄາະແທ່ງທຽນມີຫຼາຍທຸກຄົນ ເຕັມໄປເບິດເລີຍ ຄົນໄທເຂົາເຈົ້າກໍສອນຫຼາຍ ຄົນລາວກໍມີສອນຫຼາຍຄືກັນ ບໍ່ວ່າແຕ່ຈະເປັນຢູ່ໃນຢູທູບ ຕິກຕັອກ ມີເບິດເນາະທຸກຄົນເນາະ. ລອງເຂົ້າໄປພິມຄົ້ນຫາເບິ່ງ ວິທີການວິເຄາະກຣາຟກໍໄດ້ ວິທີການວິເຄາະແທ່ງທຽນ ຫຼືວ່າເຂົ້າໄປພິມວ່າມືໃໝ່ຄວນເລີ່ມຈາກຫຍັງກ່ອນ ແຕ່ແນະນຳໃຫ້ພິມເປັນພາສາໄທໜ້າຈະດີກວ່າ ອັນນີ້ ຫຼືວ່າຕິດຕາມຊ່ອງອາຈານກໍໄດ້ ອາຈານກໍເຮັດຄລິບສອນຄືກັນ ວິທີການວິເຄາະກຣາຟແທ່ງທຽນ ຫຼືບໍ່ຊັ້ນກໍເຂົ້າໄປພິມຄົ້ນຫາຢູ່ໃນຢູທູບກໍໄດ້ເນາະທຸກຄົນເນາະ. ຢູ່ໃນຢູທູບມັນມີຄືກັນ ຄລິບສອນມີເຕັມໄປເບິດເລີຍ ເຮົາສາມາດເຂົ້າໄປຮຽນຢູ່ຫັ້ນໄດ້ ສຳລັບມືໃໝ່ທີ່ວ່າຍັງວິເຄາະກຣາຟແທ່ງທຽນບໍ່ເປັນ ອັນນີ້ເນາະ. ເພາະວ່າບາງຄົນເຂົາເຈົ້າບໍ່ໄດ້ເຂົ້າມີດຕິ້ງເດ້ ບາງຄົນເຂົາເຈົ້າເຂົ້າມີດຕິ້ງບໍ່ເປັນເນາະ. ອາຈານກະມີຄລິບສອນຄືກັນ ເຂົ້າມີດຕິ້ງບໍ່ເປັນ ຫຼືບາງຄົນເຂົ້າເປັນແຕ່ບໍ່ມີເວລາເຂົ້າ ເຮັດວຽກປະຈຳ ຕອນເຊົ້າບໍ່ວ່າງ ຕອນສວຍບໍ່ວ່າງ ວ່າງແຕ່ຕອນກາງຄືນ ຫຼືຕອນກາງຄືນເລີກວຽກມາແລ້ວກະເມື່ອຍ ແລ້ວກະຢາກຈະນອນເນາະ ອັນນີ້ເນາະ ມີຫຼາຍຄົນ. ກະເລີຍພະຍາຍາມບອກທຸກຄົນວ່າ ຖ້າຫາກວ່າບໍ່ທັນຮຽນຢູ່ໃນມີດຕິ້ງ ກະສາມາດເຂົ້າໄປເບິ່ງຢູ່ໃນຢູທູບໄດ້ເນາະທຸກຄົນເນາະ. ດຽວ ໂອເຄ ໂອເຄ ຫົວຂໍ້ຕົວນີ້ກໍໜ້າຈະໝົດ. ດຽວເຮົາຈະມາຮຽນວິທີການສອນຫາຈຸດເຂົ້າອໍເດີເນາະທຸກຄົນເນາະ ເພາະວ່າຈຸດນີ້ນີ້ສຳຄັນຫຼາຍ ຢາກຈະສອນທຸກຄົນ ຢາກສອນໃຫ້ທຸກຄົນເປັນເນາະ ສອນຫາຈຸດເຂົ້າອໍເດີເນາະ ເພາະວ່າຢາກໃຫ້ທຸກຄົນເປັນເດ້. ໂອເຄ ດຽວແປັບໜຶ່ງເນາະທຸກຄົນເນາະ.